ເປັນແນວໃດລູກ? ເມື່ອຍບໍ່? ສຸດທ້າຍມັນເຮັດເສັ້ນເຈົ້າດີເນາະບາດນີ້. ເມື່ອຍແຮງອີ່ຫຼີ ເຫື່ອຈົນແຕກ. ຜືດກະຜືດແມ່ນບໍ່ນາງ? ໂອ້ຍ ພີ່ນ້ອງເອີຍ ເປັນແນວໃດ? ເລົ່າໃຫ້ແມ່ຟັງເບິ່ງດູ ມັນເປັນແນວໃດອັນນີ້ນະ? ຫື? ໂດນໂຄມ. ເອົ້າ ເວົ້າແລກ ໆ ໂດນໂຄມ. ສະບາຍດີປ້າລຸງນີ້ເນາະ. ເມື່ອຍແຮງເດ້ພຸ້ນ ເຫື່ອຍ້ອຍເຫື່ອຍັງ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງ ເບິດສູ່ຄູ່ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າ ໃຫ້ພີ່ນ້ອງເອີຍ. ໂອ້ຍເນາະ ມື້ນີ້ກະບໍ່ສະບາຍເນາະ ກະສອງມື້ສາມມື້ນີ້ແລ້ວ ພີ່ນ້ອງເອີຍ. ປວດຫົວເນາະ ແຕ່ມື້ໄປຫັ້ນກະແບບວ່າປວດຢູ່ ແຕ່ກະບໍ່ແຮງເນາະ. ພະຍາດເກົ່າຄືນອີກແລ້ວ ພີ່ນ້ອງເອີຍ. ປວດຫົວເນາະ ນອນຕື່ນຂຶ້ນມາເນາະ ພັກຜ່ອນ ຕື່ນຂຶ້ນມາກໍຍັງບໍ່ເຊົາເນາະ ຍັງເຈັບຄືເກົ່າ. ກໍພໍດີ ພໍດີວ່າຊິໄປຮັບທາງນ້ອງກິກເພິ່ນເນາະ ຢູ່ໃນບ້ານພຸ້ນລະ. ທາງນ້ອງກວກເພິ່ນກໍໂທມາເນາະ ວ່າແມ່ເອີຍ ວ່າຊັ້ນ ລົດເຮົາຂີ່ບໍ່ໄດ້ແລ້ວ ວ່າຊັ້ນເນາະ ລົດໄຟຟ້າເພິ່ນ ພີ່ນ້ອງເອີຍ. ລົດໄຟຟ້າເພິ່ນແບບວ່າອອກມາແຕ່ໂຮງຮຽນເນາະ ໜ້ອຍໜຶ່ງຮອດປາກທາງວ່າຊັ້ນ ລົດກະຕິດບໍ່ໄດ້ ຫຼັບໄປເລີຍວ່າຊັ້ນເນາະ. ທາງສາວນວນກະພໍດີໄປຮອດ ໃກ້ຊິຮອດນ້ອງກິກເພິ່ນແລ້ວເນາະ ໄປຮັບຢູ່ເຮືອນແມ່ເນາະ ເພາະວ່າຝາກລູກຮຽນຢູ່ພຸ້ນ ຜູ້ທີສອງ. ແລ້ວທີນີ້ກໍແລ່ນວິ່ງໄປຮັບເພິ່ນແລ້ວເນາະ ກໍເລີຍວ່າ ດຽວແມ່ໄປຮັບນ້ອງກ່ອນ ດຽວຂາກັບມາ ດຽວຊິໄປຫາເພິ່ນເນາະ. ຂີ່ລົດຈັກອອກໄປແລ້ວວ່າຊິເອົາອັນນ່າເຊືອກໄປມັດທ້າຍຫັ້ນແຫຼະ. ແລະແປັບໜຶ່ງແຫຼະ ພີ່ນ້ອງເອີຍ ກະທາງສາວນວນກໍເລີຍວ່າ ອຸ່ນໃຈວ່າຊິເຂົ້າຮັບນ້ອງກິກເພິ່ນແລ້ວກະຊິມາແລ່ນເອົາເພິ່ນ ຍັງເວັນຢູ່ເນາະ ອຸ່ນໃຈວ່າຍັງເວັນ. ແລ້ວທີນີ້ເພິ່ນກໍເລີຍໂທມາວ່າ ແມ່ເອີຍ ວ່າຊັ້ນ ໄດ້ແລ້ວ ວ່າຊັ້ນເນາະ. ແລ້ວກໍດີໃຈເນາະ ດີໃຈ ຈັກໜ້ອຍວ່າໂທມາອີກເນາະວ່າ ແມ່ເອີຍ ຫຼັບອີກແລ້ວ ວ່າຊັ້ນເນາະ ຕິດບໍ່ໄດ້ແລ້ວ ວ່ານີ້ ເຮົາຊຸກເອົາ ວ່າຊັ້ນເນາະ. ຕອນນີ້ກໍຍັງມາບໍ່ຮອດເຮືອນເນາະ ກະ 5 ໂມງຍັງແລ້ວທຸກຄົນເອີຍ. 5 ໂມງຍັງແລ້ວ ກໍເລີຍວ່າຊິໃຫ້ແມ່ເອົາລົດໄປລາກເອົາບໍ່ເນາະ ລົດຈັກຫັ້ນແຫຼະ. ເພິ່ນກໍເລີຍວ່າບໍ່ເປັນຫຍັງ ອັນນ່າ ເຮົາຊຸກໃກ້ຊິຮອດເຮືອນແລ້ວ ວ່າຊັ້ນເນາະ. ໂອ້ຍ ທາງສາວນວນກໍຈັກຊິວ່າຈັ່ງໃດເນາະ ພີ່ນ້ອງເອີຍ ອຸກໃຈນຳລູກແລ້ວບາດນີ້ເນາະ. ລົດໄຟຟ້າກໍບໍ່ຖາວອນເນາະ ໄປຮ່ຳໄປຮຽນກະແບບວ່າເສຍຫັ້ນນະເນາະ ເສຍ. ແຕ່ວ່າເພິ່ນກໍໄປກັບໝູ່ຢູ່ ກໍບໍ່ຮູ້ວ່າໝູ່ເມືອປະເພິ່ນເບິດໄດ້ບໍ່ ຫຼືວ່າມານຳກັນເນາະ. ດຽວທາງສາວນວນກໍຊິລັດເພິ່ນປາກທາງພີ້ລະ ເພິ່ນບໍ່ໃຫ້ແມ່ໄປເອົາ ພີ່ນ້ອງເອີຍເນາະ. ເພິ່ນກໍຊິຊຸກມາວ່າຊັ້ນ ກະລຸໂຕນລູກຢູ່ເນາະ ຄິດວ່າຊິວາງລາວລົດຈັກໃຫ້ເພິ່ນຢູ່ເນາະ ກໍມາຄິດອີກທີ ກໍຢ້ານອັນນ່າ ວາງລາວແລ້ວກໍຢ້ານບໍ່ລອດເນາະ ຢ້ານບໍ່ຈົບບໍ່ສິ້ນຫັ້ນລະເນາະ. ເຮົາກໍເປັນພາລະເດ້ ຊ່ວງນີ້ກໍພາລະໃຊ້ຈ່າຍໃນຄອບຄົວກໍພໍແຮງແລ້ວເນາະ ລູກເຕົ້າ ແຖມຍັງກໍຫາຄົນດຽວຄືເວົ້າແຫຼະ. ຈັ່ງໃດເນາະ ເພິ່ນມາແລ້ວບໍ່ ຜູ້ເນາະ ພີ່ນ້ອງເນາະ. ດຽວທາງສາວນວນກໍຊິກັບກ້ອງໃຫ້ເບິ່ງເນາະ. ໂອ້ຍ ດີປ້າລຸງນີ້ລະ ສະບາຍດີ. ເປັນຈັ່ງໃດ ຜູ້ເອື້ອຍມາແລ້ວບໍ່ ເບິ່ງດູ. ໄຂບໍ່ໄດ້. ໂອ້ ມາແລ້ວຜູ້ ຄົນ ສຸກມາແລ້ວ. ໂອ້ຍ ຍັງດີວ່າອັນໃໝ່ມາ. ໂອ້ຍ ໄດ້ໃໝ່ເນາະ. ເອະ ເອະ ຫຼາຍຄົນແລ້ວຜູ້. ເອະ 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 ໂອ້ ນາງໄລ່ໝາແນ່ລູກ. ເປັນແນວໃດລູກ? ເມື່ອຍບໍ່? ສຸດທ້າຍມັນເຮັດເສັ້ນເຈົ້າດີເນາະບາດນີ້. ເມື່ອຍແຮງອີ່ຫຼີ ເຫື່ອຈົນແຕກ. ຜືດກະຜືດແມ່ນບໍ່ນາງ? ໂອ້ຍ ພີ່ນ້ອງເອີຍ ເປັນແນວໃດ ເລົ່າໃຫ້ແມ່ຟັງເບິ່ງດູ ມັນເປັນແນວໃດອັນນີ້ນະ? ຫື? ໂດນຄຸມ. ເອົ້າ ເວົ້າແລກ ໆ ໂດນຄຸມ. ສະບາຍດີປ້າລຸງນີ້ເນາະ. ເມື່ອຍແຮງເດ້ພຸ້ນ ເຫື່ອຍ້ອຍເຫື່ອຍັງ. ກໍຍັງດີວ່າໄດ້ອັນນ້ອງໃໝ່ເພິ່ນ ອັນໝູ່ເພິ່ນ ອັນມາເປັນໝູ່ ລາວກໍບໍ່ໄດ້ປະຈັບດີເນາະ. ໂອ້ຍ ແລກໆ ເວົ້າເບິ່ງດູ ອອກມາແຕ່ຫ້ອງຮຽນ ຕຽມວ່າຊິມາເຮືອນແມ່ນບໍ່? ແມ່ນ. ບັດນີ້ຂີ່ມາຮອດໃສບັດນີ້? ຮອດ ຮອດໝ່ອງໃດວະ ໝ່ອງເດີ່ນ. ໄດ້ບໍ່ ປະມານຫຼັກໜຶ່ງໄດ້ບໍ່ ຂີ່ມາ? ຫຶ ຢູ່ ມັນຕາຍໄດ້ຢູ່ໂຮງຮຽນ. ບັດນີ້ມັນເປັນແນວໃດນະ ຄືວ່າຂີ່ອອກມາໄດ້ ສະຊຸກອອກມາ ຫຼືວ່າແນວໃດ? ຢ້ານໝໍ້ໄຟມັນຫຼວມມັ້ງ. ໝໍ້ໄຟມັນຫຼວມ. ໝໍ້ໄຟມັນເບິດຄຸນນະພາບ ປະມານນີ້ບໍ່? ບໍ່ຮູ້ກັນ. ແມ່ກໍບໍ່ມີລົດໃຫຍ່ລາກໄປຊ້ຳ ເຮັດແນວໃດຊະບາດນີ້? ມີແຕ່ໂທເອົາປ້າ ເອົາລົດອີແຕັກ ລົດໄຖແດ່ ແກ່ລາກໄປເຊໂນ ໄປສ້ອມເບິ່ງບໍ່? ເຈົ້າກໍຊິເລີກຮຽນແມ່ນ ຖ້າບໍ່ເປັນມື້ວັນເສົາວັນທິດບາດນີ້ ຊິເຮັດແນວໃດບາດນີ້? ລົດຂີ່ບໍ່ໄດ້ເດ້ ຊິຂໍຊ້ອນນຳໝູ່ໄປບໍ່? ໂອ້ຍ ບໍ່ກ້າຊ້ອນແນ່ເນາະ. ຫຶ? ຊ້ອນນຳໝູ່ບໍ່ໄດ້ບໍ່? ຮອດມື້ວັນສຸກ ແລະ ວັນເສົາເຮົາເອົາໄປສ້ອມ ມື້ວັນຈັນເຮົາກໍເລີ່ມຂີ່ໃໝ່. ບັດນີ້ຂີ່ອອກມາແລ້ວມັນຫຼັບເອງມັນໂລດບໍ່? ມັນໄດ້ແລ້ວ ມັນຕິດເປີດ ປິດເປີດ. ເຮັດກຸນແຈປິດເປີດ ປິດເປີດ. ບໍ່ ໝໍ້ໄຟ. ໝໍ້ໄຟ. ມັນເປັນແນວໃດວະ? ບໍ່ເຂົ້າໃຈສິ່ງທີ່ເຈົ້າເວົ້າ. ໝໍ້ໄຟນະມັນເຕັມຢູ່ໜ້າຈໍນະ ແຕ່ມັນໄປບໍ່ໄດ້ ແມ່ນຊີ້ບໍ່? ລອງເບິ່ງດູ. ເປີດບໍ່ໄດ້. ໂອ້ ຫຼືວ່າມັນເປັນນຳປຸ່ມນຳຫຍັງ ຢ່າພາເຮັດທຸກທີບ ເປັນນຳປຸ່ມມາຈັກສະໜ້ອຍ ໄຟບໍ່ຂຶ້ນເລີຍບໍ່? ມັນເປັນນຳໝໍ້ໄຟ. ໂອ້ ມັນຕ້ອງເປັນນຳໝໍ້ໄຟອັນນີ້ ແຕ່ວ່າເຈົ້າສາກຢູ່ເນາະ ເມື່ອຄືນນີ້ກໍຈົນວ່າເຕັມ. ມັນເຕັມຮ້ອຍຢູ່. ລຸ້ນໜຶ່ງຫາເປັນແລ້ວແມ່ນບໍ່ລະ? ອັນລຸ້ນໜຶ່ງກໍເປັນແບບນີ້ບໍ່ຕະກີ້ນະ? ແລ້ວມານີ້ມັນກັບມາເປັນລອບສອງ ລອບສາມ ລອບສີ່. ອ້າວ ລອບສີ່ເດ້. ມັນຫຼາຍລອບເລີຍ. ຄືບໍ່ບອກແມ່ຊະ? ແມ່ຄິດວ່າຫາກໍເປັນອັນສອງລອບນີ້ເດ້ ຕັ້ງແຕ່ເຈົ້າເວົ້າລຸ້ນຫຼັງນະກັບລຸ້ນນີ້. ຕອນທີໜຶ່ງແມ່ນເປັນຕອນທີສອງຂອງອັນເຮົາໂທບອກ. ຕອນທີສອງ ແມ່ນແລ້ວ ຕອນທີສອງ. ແມ່ວ່າຊິໄປຂີ່ລົດຈັກແລ້ວໄປລາກອັນ ເອົາເຊືອກໄປມັດທ້າຍລາກມາວ່າ. ບັດນີ້ເຈົ້າເປັນຄົນຊຸກແບບໝູ່ກໍຂີ່ລົດຈັກຮຽງເຈົ້າຫັ້ນບໍ່? ໂອ້ຍ ລາວກໍບໍ່ປະກັນເນາະ ເພື່ອນສູ້ຊີວິດ. ເຮະ ຮຽນອັນນີ້ ຄືບໍ່ບອກວ່າອັນໂຕຂີ່ເມືອກ່ອນກໍໄດ້ ຄືບໍ່ວ່າຊັ້ນ? ບອກຢູ່. ບອກຢູ່ ບໍ່ເມືອບໍ່? ໂອ້ ຊ່ຳໃດເພື່ອນຄົນນີ້ ເພື່ອນຄົນນີ້ຊ່ຳໃດ ເພື່ອນຄົນນີ້ ສູ້ເປັນສູ້ ສູ້ເປັນສູ້ຕາຍໄປນຳກັນ. ເພິ່ນນະຊິເປັນເອື້ອຍປະມານ 7-8 ເດືອນແຫຼະເນາະ ກໍສ່ຳກັນຫັ້ນແຫຼະ ເກີດລຸ້ນລາຍກັນປີດຽວ ພີ່ນ້ອງເອີຍເນາະ ປີມະໂລງ ທາງນາງກວກ ນ້ອງກວກເພິ່ນນີ້. ເຮັດແນວໃດຊະມື້ອື່ນນະລູກ ໃຫ້ແມ່ໄປສົ່ງບໍ່? ໄປສົ່ງກໍຍາກ ຍາກ ນັ້ນແຫຼະ ຈັ່ງວ່າຈັກຊິໄປສົ່ງນ້ອງ ບັດເຈົ້າວ່າຊິໄປຮຽນ ໄປຮຽນອັນນ່າກ່ອນນ້ອງແມ່ນບໍ່? ແຕ່ເຊົ້າເນາະ ເຊົ້າກ່ອນນ້ອງແມ່ນບໍ່? ແລ້ວມານີ້ອັນນ່າ ນ້ອງນະສວຍກໍໄດ້. ລົດຈັກອັນໃດບໍ່? ຊ້າຍຂວາ ຊ້າຍຂວາ ລົດຈັກຂີ້ຫ້າງນະ ໂອ້ຍ ບໍ່ລອດດອກ ພີ່ນ້ອງ ຊິເປັນຄືລົດໄຟຟ້ານີ້ເຈົ້າ. ບັດນີ້ ຂີ່ລົດຈັກໄປ ຊ້າຍຂວາເນາະ ລົດຈັກໄດ້ ແມ່ກໍມີລົດຈັກຄັນດຽວ ໄປໃຫ້ເຈົ້າໄປຮຽນແລ້ວ ແມ່ຊິຂີ່ໃສບາດ ໄປທຳຄລິບທຳຫຍັງ ຫາເງິນຫາຄຳເດ້ຊະ. ລົດສາວວຽງອະ. ເອົາ ສາວວຽງເພິ່ນກໍບໍ່ໃຫ້ເດ້ລູກເອີຍ ລົດເພິ່ນເນາະ. ເອີ ບໍ່ໄດ້ຮຽນ. ເອົາ ມັນອັນນັ້ນມັນກໍເສຍແຫຼະ ຊິໃຫ້ແມ່ຊື້ນຳລາວແລ້ວເອົາມາສ້ອມນະ. ໂອ້ຍ ບໍ່ເອົາແລ້ວ ເສຍຫຼາຍ ເອົາໄປແຕກໃນໝຸ່ນ. ອ່ະ ເມື່ອຍແລ້ວບາດນີ້ ກິນນ້ຳກິນໃນກ່ອນບໍ່? ເຮັດແນວໃດບາດນີ້? ແມ່ວ່າຊິຜ່ອນລົດໃຫ້ໃໝ່ ກໍຢ້ານບໍ່ລອດບາດນີ້. ເວັບຈີນກໍເອົາບໍ່? ຄິດວ່າໃຈ ຖ້າເປັນໄປໄດ້ ມັນກໍບໍ່ດີເນາະ ອັນນັ້ນກໍໄດ້ ໃຊ້ປີໜຶ່ງປີປາຍກໍເອົາອີກແລ້ວ ເວນແມ່ອີກລະ. ພໍດີຊື້ມາຖິ້ມຊື່ໆຫັ້ນນະ ມັນບໍ່ດີຫັ້ນ. ເອົາເວັບໄທບັດທົນແດ່ຫັ້ນນະ. ເນາະ ເມື່ອຍນຳເຈົ້າເລີຍບັດນີ້ ຊິໃຫ້ຢ່າຮຽນບັດ ເພິ່ນບັດຢາກຮຽນ ພີ່ນ້ອງເອີຍເນາະ. ທີແລກນະ ຖ້າສະນວນວ່າໃຫ້ຮຽນຈົບ ມ.4 ປີນີ້ແຫຼະ ໃຫ້ຢ່າຫັ້ນນະ ປະມານນີ້ເນາະ ເພາະວ່າໄດ້ໃບປະກາດແລ້ວ. ແຕ່ທີນີ້ແຫຼະ ເພິ່ນນະຂໍແມ່ຮຽນວ່າຊັ້ນ ຢາກຮຽນອີກຮອດ ມ.7 ວ່າຊັ້ນເນາະ ຢາກໃຫ້ຈົບເລີຍວ່າຊັ້ນ. ອັນນີ້ໃບຫຍັງສະນາງອັນນີ້? ຮະ? ເພິ່ນມາໃຫ້ຮຽນບໍ່? ຂຽນຫຍັງ? ແຕ້ມຮູບ ແຕ້ມຮູບ. ມື້ອື່ນຂໍຂີ່ນຳອັນເພື່ອນໃໝ່ເດີ ນ້ອງໃໝ່ເພິ່ນເນາະ ຊື່ໃໝ່ເພິ່ນນະ ໝູ່ເພິ່ນເນາະ. ເມື່ອຍແຮງແມ່ນບໍ່? ເຊຊຸບເຊຊະ ຜືດນຳບໍ່? ຜືດໜັກນຳ. ເຮັດແນວໃດເດ້ບາດນີ້ເນາະ ບັນຫາຄືອັນລຸມລຳແທ້ເດ້ບາດນີ້. ແມ່ກໍຈັກຊິໄປວຽກ ແມ່ຈັກຊິແລ່ນມາສ້ອມລົດສ້ອມລາງໃຫ້ເຈົ້າ ມັນຊິໄປທາງໃດເດ້ ຜູ້ດຽວນີ້ເມື່ອຍເດ້. ແກ້ໄຂແນວໃດເດ້ໃຫ້ເຈົ້ານີ້ ຍາກແທ້ເດ້ບາດນີ້. ຫຼືວ່າຂີ່ລົດໂດຍສານໄປບໍ່ລູກ? ມັນບໍ່ມີໝ່ອງນັ່ງບໍ່? ເຕັມແລ້ວມັ້ງ. ເຕັມແລ້ວເນາະ ເຂົາຈົດແຕ່ຫົວປີພຸ້ນເນາະ. ໄດ້ຄິວແຕ່ທີແລກກໍດີແມ່ນບໍ່? ທ້າຍເຮົາມັນບໍ່ມີບ່ອນນັ່ງຄືວ່າແຫຼະ. ຖືວ່າມັນບໍ່ໄດ້ຂຶ້ນເລີຍແມ່ນບໍ່? ໃຊ້ລອບສອງຄືວ່າ ອັນແມ່ເອີຍ ໄດ້ແລ້ວວ່າຊັ້ນ. ເອົາຊຸກໄປແລ້ວມັນຕິດເອງ. ເອີ ເວົ້າແລ້ວມັນກັບມາອີກ ກັບມາ ມັນໂຕນຄຸມແບບ ມັນໂຕນຄຸມແລ້ວມັນໄດ້ ບາງເທື່ອມັນໂຕນຄຸມອີກມັນກໍຢຸດ. ມັນເສື່ອມນະເນາະ. ແມ່ນມັ້ງ. ເວົ້າຫັ້ນແຫຼະ ກໍດີໃຈເນາະ ແມ່ເພິ່ນຊິມາຊົ່ວຄາວຊ່ອຍເຮົາແລ້ວກໍໄປ ກໍດີໃຈຫຼາຍພີ່ນ້ອງເອີຍ ດີໃຈ ບໍ່ລືມເລີຍໃນຊາດນີ້ນ້ອຍລະ. ຍັງເມື່ອຍຢູ່ ຊິແກ້ໄຂແນວໃດບາດນີ້? ຈັ່ງໃດຈັ່ງພິຈາລະນາເບິ່ງອີກທີໜຶ່ງນ້ອຍລະເນາະ. ແມ່ກໍບໍ່ຮູ້ທາງຊິວ່າແນວໃດ ບໍ່ເປັນຊ່າງຊ້ຳ ແຖມຍັງມາຍິງຢູ່ນຳກັນ ມາຍິງນີ້ ສາມແມ່ລູກນະ ຜູ້ນີ້ກໍໄດ້ ໄປຮັບ ຖ້າວ່າມື້ອື່ນເຊົ້າເນາະ ຖ້າໄປສົ່ງເອື້ອຍ ບັດຜູ້ນີ້ບັດຍາກອີກເນາະ ພີ່ນ້ອງເອີຍ. ຜູ້ນີ້ນະເຂົ້າອັນໄປຮຽນຢູ່ໃນບ້ານພຸ້ນເນາະ ໃນບ້ານພຸ້ນ ແລະສ່ວນເອື້ອຍລະເຂົາອອກໄປສົ່ງພຸ້ນເນາະ ມັນຄົນລະເສັ້ນຄົນລະທາງບາດນີ້ ມັນບໍ່ແມ່ນໄປສາຍດຽວກັນບາດນີ້ ມັນກໍເລີຍຍາກເນາະ. ໄປຊະ ພັກຜ່ອນ ຫາກິນນ້ຳກິນໃນ ອາບນ້ຳອາບໃນ. ສະບາຍດີ ສະບາຍດີປ້າລຸງລູກ. ໂດຍ ໄປ ດຽວຄ່ອຍວ່າແກ້ບັນຫາອີກທີໜຶ່ງ ຈັກຊິເຮັດແບບໃດບາດນີ້ເນາະ. ລົດຄັນດຽວວິ່ງໜ້າວິ່ງຫຼັງ ທາງສະໜອງກໍຄືຊິບໍ່ລອດແລ້ວບາດນີ້ ພີ່ນ້ອງເອີຍເນາະ ຊິບໍ່ໄຫວລະ. ລູກກໍພວມຮຽນ ມ.4 ເນາະ ປີນີ້ເພິ່ນກໍຕັ້ງໃຈຮຽນຢູ່ເນາະ. ນີ້ກໍຫຍ້າຕອງ ໂອ້ ພີ່ນ້ອງເອີຍເນາະ ບອກໃຫ້ທາງອ້າຍ ພີ່ອ້າຍເນາະ ມາຕັດໃຫ້ ເພິ່ນກໍຍັງບໍ່ມາເນາະ ແບບຕັດເລີຍນະທຸກຄົນເອີຍເນາະ. ນີ້ ຈັ່ງໃດຄລິບນີ້ກໍບໍ່ເວົ້າຫຼາຍ ຢາກກັນຫ່າງເດີ ໃກ້ຄ່ຳລົງແລງແລ້ວ ພີ່ນ້ອງເອີຍ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ.